ຄວາມຈິງກ່ຽວກັບສາເຫດການໂຕນໜີອອກຈາກປະເທດຂອງຄຳໄຊ ສຸພານຸວົງ. ພາຍຫຼັງການຍຶດຄອງຂອງຄອມມູນິດໃນປີ 1975 ໄດ້ເຮັດໃຫ້ຊາວລາວ ແລະ ຊົນເຜົ່າຕ່າງໆ ປະມານໜຶ່ງສ່ວນຫ້າຂອງປະຊາກອນໃນປະເທດ ເກືອບ 600,000 ກວ່າຄົນ ໜີອອກຈາກບ້ານເກີດເມືອງນອນ. ໃນປີແລກ ຊາວອົບພະຍົບຈາກລາວໄດ້ໄປລີ້ຊ່ອນຢູ່ນຳພີ່ນ້ອງ ຫຼື ຜູ້ຮັກແພງ ທີ່ເລາະແຄມຂອງຂອງຝັ່ງໄທ. ຕົກມາເຖິງເດືອນຕຸລາປີ 1975 ຕົວເລກຂອງຊາວອົບພະຍົບກໍໄດ້ເພີ່ມຂຶ້ນຈາກພັນເປັນໝື່ນ, ຈາກໝື່ນເປັນແສນ ແລະ ກໍຫຼາຍແສນຄອບຄົວ. ທາງສຳນັກງານຂ້າຫຼວງໃຫຍ່ສະຫະປະຊາຊາດ ໄດ້ເຂົ້າມາເບິ່ງແຍງຈັດສ້າງສູນອົບພະຍົບຂຶ້ນຫຼາຍແຫ່ງໃນປະເທດໄທ ແລະ ສຳຄັນທີ່ສຸດໄດ້ແກ່ສູນໜອງຄາຍ, ສູນອຸບົນ ແລະ ສູນບ້ານວິໄນ. ຈາກນັ້ນລັດຖະບານ ແລະ ປະຊາຊົນຂອງປະເທດຕາເວັນຕົກ ໄດ້ເປີດປະຕູຮັບເອົາຊາວອົບພະຍົບດັ່ງກ່າວນີ້ໄປຕັ້ງຖິ່ນຖານໃໝ່ໃນປະເທດຂອງຕົນ, ໂດຍສະເພາະຢ່າງຍິ່ງແມ່ນສະຫະລັດອາເມລິກາ, ປີໜຶ່ງຫຼາຍແສນຄອບຄົວ. 18 ປີຜ່ານໄປ, ຈາກ 1975 ຫາ 1993 ຍັງມີຊາວອົບພະຍົບທີ່ຕົກຄ້າງຢູ່ໃນປະເທດໄທຫຼາຍກວ່າ 40,000 ຄົນ. ທັງນີ້ກໍເນື່ອງຈາກເຫດຜົນຫຼາຍຢ່າງຫຼາຍປະການ ເຊັ່ນ ເງື່ອນໄຂບໍ່ຄົບຖ້ວນທີ່ຈະໄປຍັງປະເທດທີສາມ. ບາງຄົນກໍບໍ່ປາດຖະໜາທີ່ຈະໄປປະເທດທີສາມ ຍ້ອນໝັ້ນໃຈວ່າວັນໜຶ່ງປະເທດລາວຈະປ່ຽນເປັນເສລີ ແລະ ກໍຈະກັບຄືນບ້ານເກີດເມືອງນອນ ຫຼື ຢ່າງໜ້ອຍກໍອາດຈະໄດ້ອະນຸຍາດໃຫ້ເຮັດວຽກງານທຳ, ທຳມາຫາກິນຢູ່ໃນປະເທດໄທ ທີ່ມີດິນຟ້າອາກາດເໝືອນກັບປະເທດລາວ. ລັດຖະບານໄທໄດ້ຂົນເອົາຊາວອົບພະຍົບທີ່ຈາກສູນອຸບົນ, ສູນໜອງຄາຍ, ສູນບ້ານວິໄນ ໄປໂຮມກັນທີ່ສູນບ້ານນາໂພ ຈັງຫວັດນະຄອນພະນົມ ແລ້ວກໍຂ້ຽວຂອດທາງການສະຫະປະຊາຊາດ ສົ່ງພວກອົບພະຍົບກັບຄືນໄປຍັງປະເທດລາວ, ແຕ່ອົງການສະຫະປະຊາຊາດບໍ່ສາມາດບີບບັງຄັບຊາວອົບພະຍົບກັບຄືນປະເທດຂອງຕົນເອງໄດ້. ລັດຖະບານໄທຈຶ່ງໃຊ້ມາດຕະການຕ່າງໆນຳມາ ເຊັ່ນ ຕັດເຂົ້າປາອາຫານ. ໃນຂະນະດຽວກັນນັ້ນ, ລັດຖະບານ ສປປ ລາວ ຄອມມູນິດກໍບໍ່ຍອມຮັບເອົາຄືນສູ່ປະເທດ ໂດຍອ້າງວ່າອົບພະຍົບເຫຼົ່ານີ້ບໍ່ແມ່ນພົນລະເມືອງລາວ. 1997 ພາຍຫຼັງມາສະຫະປະຊາຊາດຈຶ່ງປະກາດໃຫ້ເງິນກ້ອນໃຫຍ່ແກ່ລັດຖະບານ ສປປ ລາວ ຄອມມູນິດ ເປັນເງິນ 11 ລ້ານໂດລາ. ດັ່ງນັ້ນ, ລັດຖະບານ ສປປ ລາວ ເຊິ່ງແມ່ນສະຫາຍ ຄຳໄຕ ສີພັນດອນ ເປັນປະທານປະເທດ ຈຶ່ງໄດ້ສັ່ງໃຫ້ສະຫາຍ ສີສະຫວາດ ແກ້ວບຸນພັນ ຕົກລົງຮັບເອົາຊາວອົບພະຍົບ 19,000 ຄົນກັບປະເທດທັນທີ. ສະຫາຍ ຄຳໄຕ ສີພັນດອນ ໄດ້ມີຄຳສັ່ງລັບໆ ໃຫ້ສະຫາຍ ສີສະຫວາດ ແກ້ວບຸນພັນ ແຍກເອົາເງິນເຄິ່ງໜຶ່ງຂອງຈຳນວນນັ້ນ ໄປວາງແຜນຈັດສ້າງໝູ່ບ້ານສຳລັບພະນັກງານຊັ້ນສູງຂອງພັກລັດທີ່ອອກກິນເບ້ຍບຳນານ ແລະ ທະຫານອ້າຍນ້ອງຜ່ານເສິກທີ່ເສຍອົງຄະໃນປາງສົງຄາມຂອງຄະນະປະຕິວັດ. ສະຫາຍ ສີສະຫວາດ ແກ້ວບຸນພັນ ບໍ່ໄວ້ເນື້ອເຊື່ອໃຈກັບຕົວສະຫາຍ ຄຳຂຸຍ ແກ້ວບົວລະພາ ທີ່ເປັນລັດຖະມົນຕີກະຊວງການເງິນ, ຈຶ່ງມອບໃຫ້ ຄຳໄຊ ສຸພານຸວົງ ມາເປັນລັດຖະມົນຕີປະຈຳສຳນັກງານນາຍົກ ເປັນຜູ້ຄວບຄຸມດູແລ. ແຕ່ຫຼັງຈາກໄດ້ຮັບເຊັກຈາກຜູ້ຕາງໜ້າຂອງອົງການສະຫະປະຊາຊາດແລ້ວ, ຄຳໄຊ ສຸພານຸວົງ ຈະເອົາເງິນໄປເຂົ້າຄັງຫຼວງຮ່ວມກັບສະຫາຍ ເພົ້າ ບຸນນະພົນ ລັດຖະມົນຕີກະຊວງໄປສະນີ ແລະ ໂທລະມະນາຄົມກໍ່ສ້າງ ໄດ້ແຍກເອົາເງິນ 4,500,000 ໂດລາ ໄປເຂົ້າບັນຊີສ່ວນຕົວ ທີ່ທະນາຄານຝຣັ່ງ Banque de Commerce Extérieur ແລະ ທະນາຄານໄທທີ່ມີຊື່ວ່າ Bank of Ayudhya Public Company Ltd. ພັກລັດໄດ້ວາງແຜນກໍ່ສ້າງບ້ານຈັດສັນຂຶ້ນສອງແຫ່ງ ຢູ່ອ້ອມແອ້ມນະຄອນວຽງຈັນ ຄືສູນພັດທະນາ 498 ທີ່ບ້ານຂຸມສາມບາດ ແລະ ບ້ານຈັນສະຫວ່າງ ທີ່ເມືອງສີໂຄດຕະບອງ, ແຕ່ການກໍ່ສ້າງໄດ້ສຳເລັດໄປປະມານ 10% ເທົ່ານັ້ນ, ກໍເລີຍມາຢຸດສະງັກ ກະຊວງກໍ່ສ້າງລາຍງານວ່າບໍ່ມີເງິນດຳເນີນຕໍ່ໄປ. ຄຳໄຊ ສຸພັນນະວົງ ພໍຮູ້ຂ່າວນີ້ກໍຟ້າວປິດບັນຊີຂອງຕົນ ແລ້ວເອົາຄອບຄົວຫຼົບໜີອອກປະເທດ ກ່ອນບຸນປີໃໝ່ລາວ ຄືໃນວັນທີ 10 ເດືອນເມສາ ປີ 2000 ອີງໃສ່ໃບອະນຸຍາດຜ່ານແດນທາງການທູດ ທີ່ສາມາດຢູ່ໃນປະເທດໄທໄດ້ 90 ວັນ ແລະ ໄດ້ໄປລີ້ໄພຢູ່ບ້ານເຈົ້ານາຍໄທຄົນໜຶ່ງ ຈົນມາເຖິງວັນທີ 26 ເດືອນກໍລະກະດາ ປີ 2000 ຈຶ່ງໄດ້ໄປສະເໜີຕົວຕໍ່ຕຳຫຼວດກວດຄົນເຂົ້າເມືອງຂອງໄທ ແລະ ສະແດງຄວາມເຈດຈຳນົງຂໍລີ້ໄພການເມືອງຢູ່ຕ່າງປະເທດ. ຄຳໄຊ ສຸພັນນະວົງ ບໍ່ມີຈຸດປະສົງທີ່ຈະໄປລີ້ໄພຢູ່ໃນປະເທດຝຣັ່ງເສດ ເພາະມີບັນດາລາຊະວົງ ແລະ ເຄືອຍາດ ແລະ ບໍ່ກ້າລີ້ໄພການເມືອງຢູ່ອາເມລິກາ ເພາະຢ້ານຖືກສອບສວນໃນເລື່ອງຄະດີຫຼອກລວງເງິນທີ່ອາເມລິກາຊ່ວຍເຫຼືອຊາວລາວອົບພະຍົບ. ມີທາງດຽວ ຂໍລີ້ໄພຢູ່ອົດສະຕຣາລີ ແຕ່ປະເທດອົດສະຕຣາລີບໍ່ສາມາດຮັບເອົາທ່ານ ຄຳໄຊ ສຸພັນນະວົງ ເພາະລັດຖະບານອົດສະຕຣາລີບໍ່ຢາກມີບັນຫາກັບລັດຖະບານ ສປປ ລາວ ຈຶ່ງໂຍນເລື່ອງການຂໍລີ້ໄພໄປຍັງລັດຖະບານນິວຊີແລນຂອງຍານາງ ເຮເລນ ຄລາກ ຊຶ່ງໃນທີ່ສຸດ ຄຳໄຊ ສຸພັນນະວົງ ກໍໄດ້ມາລີ້ໄພຢູ່ໃນເກາະແຫ່ງນີ້ ຫວັງສະແຫວງຫາຄວາມສຸກຈາກເງິນທີ່ໄດ້ມາຈາກການສໍ້ໂກງຂອງລາວອົບພະຍົບ. ຄຳໄຊ ສຸພັນນະວົງ ຍັງໄດ້ເອົາເງິນທີ່ໂຕເອງສໍ້ໂກງມານັ້ນ ໃຫ້ນັກການເມືອງຊາວລາວຢູ່ທີ່ປະເທດອົດສະຕາລີ, ນິວຊີແລນ. ຄຳໄຊ ສຸພັນນະວົງ ສໍ້ໂກງສູນພັດທະນາ 498 ທີ່ບ້ານບຳນານຫ້ວຍໝາກພິກ.